ເອົາ ສະບາຍດີ FC ຫ່າງຫາຍກັນໄປດົນເນາະ. ໂອ້ ມາຈອບເບິ່ງໝູເດ້. ອັນນີ້ບໍ່ແມ່ນຄົນລ້ຽງໝູເດ້ນີ້ນະ ຄົນມາຈອບໝູ. ໂອ້ ຄົນລ້ຽງນະຄືເຮຍແລ້ງພຸ້ນ ຄົນລ້ຽງພຸ້ນ. ຂາຍອອກໄປນຳແລ້ວສອງຄອກນະ ຍັງໝູ 16 ໂຕ. ເອົາ FC ຄົນໃດມີຕະຫຼາດດີໆນະ ມາຈັດໃຫ້ນີ້ເດີ ຕິດຕໍ່ໄດ້ນີ້. ຄອກນີ້ຍັງ 20 ໂຕນີ້ເນາະ. ເສດຖະກິດກໍບໍ່ດີ ໝູກໍລາຄາບໍ່ສູງ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ຖືວ່າຄອກນີ້ຫາກໍໄດ້ 3 ເດືອນເຕັມເນາະ ລໍໄປອີກຈັກເດືອນເນາະ ອີກ 4 ເດືອນກໍແມ່ນພ້ອມປ່ອຍອອກໂຕນີ້ເນາະ. ໂອ້ ຄອກນັ້ນເຮົາພັກເບຣກຫົວອາຫານມື້ນີ້ ເພາະວ່າແມ່ຄ້າຊິເຂົ້າມາເບິ່ງເນາະ ວ່າລາຄາມັນໄດ້ກັນບໍ່ ຫຼືວ່າແນວໃດ. ເຮົາກໍຊິໄດ້ລົມກັນກັບແມ່ຄ້າເນາະ ວ່າລາຄາມັນຈະໄດ້ສ່ຳໃດມື້ນີ້. ແຕ່ໄລຍະຜ່ານມາກໍໂລ 33 ເນາະ ຫຼືວ່າ 33 ປາຍໜ້ອຍໜຶ່ງ ອ່ອນໆ. ຖືວ່າລັອດນີ້ຖືວ່າບໍ່ເຫັນກຳໄລເນາະ FC ເນາະ ຊຸດນີ້ຖືວ່າຫຍຸ້ງເຕີບ. ເພິ່ນກໍຊ່ຳຊິກິນແນວນີ້ແຫຼະ ພວກກິນບຸບເຟ ໃຫຍ່ໄວ ໃຫຍ່ໄວ ຊິເຖິງເວລາແລ້ວ. ໂອ້ ດູດຈອດໆແຈດໆຢູ່. ດຸດລົງເລື້ອຍໆເນາະ ອັນນີ້ເນາະ. ຖັງນີ້ມີຢູ່ກໍດຸດເດີຂຶ້ນເນາະ. ກິນແຊບກິນນົວແທ້ໃດ໋ ເພິ່ນກິນພຸ້ນ. ມີແຕ່ຫຼັງເຫຼື້ອມມາບແລ້ວບາດນີ້. ມາເບິ່ງໝູກິນຫົວອາຫານ ພີ່ນ້ອງເອີຍ. ກິນແລ້ວກໍກິນນ້ຳ ສູບນ້ຳ. ໂອ້ ໝໍຕຶງອັນນັ້ນ ຄິດວ່າມັນຊິອັນນັ້ນເນາະ ແລງເນາະ ຢຸດຢູ່ເນາະ ບັກແດງນີ້ເນາະ. ໂອ້ຍ ຫວິດພໍດີວ່າ. ນີ້ບໍ່ຄົບແລ້ວ ຄືຄົບນະ. ຄົນລ້ຽງໝູຕົວຈິງແມ່ນຢູ່ນີ້. ຈັກຊິເຫັນຜົນເຫັນກຳໄລເນາະ ແລງເນາະ. ຄອກນີ້ໄດ້ລາຄາໃຄແນ່ ຄອກນີ້. 20 ໂຕເດີ FC ໂຕນີ້ເດີ ຖ້າວ່າແມ່ຄ້າຄົນໃດສົນໃຈເນາະ ສັ່ງຈອງມາໄດ້ເນາະ. ຄືວ່າເດືອນຖັດໄປນີ້ເຮົາປ່ອຍໄດ້ເນາະ ເບິດເດືອນນີ້ ເບິດເດືອນນີ້ໄດ້ສາມບໍ່ ຫຼື ສີ່ ຄື ສີ່ ໄດ້ເບິດເດືອນນີ້ເນາະ. ນີ້ກໍຄືພ້ອມປ່ອຍເນາະ. ຫົວອາຫານເບິດໂຕລະເຈັດແປດສອບແລ້ວເດ້ພີ່ນ້ອງເອີຍ. ຄືເຮົາເອົາຫົວອາຫານລີດມັນເນາະ ບັດນີ້ເນາະ ແມ່ນບໍ່? ເອົາຫົວອາຫານຮີດມັນມາແລ້ວ. ໂອ້ ພຸ້ນ ຄືຄອກນີ້ຍັງເຫຼືອສາມ ຄອກ 20 ປາຍໂຕຍັງເຫຼືອສາມຄອກນີ້ ຖືວ່າພັກເບຣກຫົວອາຫານເດີນີ້ ບໍ່ໄດ້ໃຫ້ເພິ່ນກິນຮອບເຊົ້ານີ້ ມ່ວນໃຫຍ່ນີ້ ຖືວ່າແມ່ຄ້າຈະເຂົ້າມາເບິ່ງເນາະ. ນີ້ເພິ່ນບໍ່ໄດ້ກິນຫົວອາຫານກໍນອນ ໂອ້ຍ ອີ່ຕົນໄດ໋ ຄັນບໍ່ໄດ້ກິນນີ້ ເບິ່ງດູພີ່ນ້ອງ ກົ້ນຕືດໆ. ໂຕແດງນີ້ຈົນບໍ່ລຸກ ມັນອ້ວນຫຼາຍ ຂີ້ຄ້ານລຸກ ມັນຢາກເນາະ ເພາະວ່າແມ່ຄ້າກໍນັດໄວ້ວ່າບໍ່ໃຫ້ເກືອເນາະ ແມ່ຄ້າຊິເຂົ້າມາເບິ່ງ ເພິ່ນກໍບໍ່ໃຫ້ເກືອ. ໂທ້ ເອົາ ອົດ ອົດ ໂອ້ຍ ພີ່ນ້ອງເອີຍ ໝູອົດຫົວອາຫານ. ຄັນແມ່ນແມ່ຄ້າບໍ່ມາເບິ່ງກໍໄດ້ເກືອນີ້. 100 ປາຍໂລ ຮອດ 140 ເສີຍເນາະ. ໂອ້ 4 ເດືອນ ມ່ວນນະ ມັນຊິໃຫຍ່ຊ່ຳຢູ່ບໍ່ ມ່ວນນີ້ເນາະ ບໍ່ຊົງເນາະ ໂຕມ່ວນນ້ອຍນະ. ແຕ່ວ່າມັນຊິແໜ້ນບໍ່ ຫຼືບໍ່ແໜ້ນເທົ່ານັ້ນນະ ໄດ້ນ້ຳໜັກຊ່ຳໃດ. ເຈົ້າ ມັນເປັນນຳຫົວອາຫານ. ຄັນວ່າອັນນັ້ນກໍເອົາຫົວອາຫານໂຕນັ້ນແຫຼະມາກິນກ່ອນ ຄັນວ່າແນວນັ້ນເນາະ ແປ້ງຜົງຫັ້ນແຫຼະວ່າ ໃຫ້ມັນໃຫຍ່ຂຶ້ນເດນີ້ນະ ມັນຄືເດ້ເວີຍ ມັນໃຫຍ່ ມັນໄດ້ນ້ຳໜັກຫຼາຍນີ້. ຮະ? ສະປີດນັ້ນບໍ່? ເຂົາຮ້ອງອັນໃດ ສະປີດບໍ່? ຫົວອາຫານດົງຄຳ ໃຫຍ່ບໍ່? ແຕ່ວ່າມັນໄດ້ນ້ຳໜັກ ໄດ້ນ້ຳໜັກບໍ່? ໂອ້ ແມ່ຄ້າເຂົາມາ ເຂົາຈັບເບິ່ງ ເຂົາກໍຮູ້ນະ ມືບໍ່ໄດ້. ໂອ້ ເຂົາຈັບກົ້ນມັນແລ້ວຮູ້ຈັກໂລດແມ່ນບໍ່? ຈັກ ໃຫຍ່ຊື່ໆ ເຂົາ. ອ້າວ ບາຍບາຍ FC ຝາກກົດໄລກົດແຊແດ່ເດີ.